ສະບາຍດີ ຍາມແລງເດີ ຕາເວັນຕົກພູ ພີ່ນ້ອງເອີຍ ບັນຍາກາດຄືເກົ່າ ຢູ່ໄຮ່ຢູ່ສວນ ໂອ້ຍ ແນມອີ່ຫຍັງກໍແຈ້ງເບິດ ພີ່ນ້ອງເອີຍ ນີ້ ພູ ບັນຍາກາດມັນ ຍາມແລງຄ້ອຍຄ່ຳເດ້ ຕາເວັນຕົກພູ. ເສົາໄຟ ເສົາໄຟ ເຫັນບໍ່? ໂອ້ ເສົາໄຟ ເສົາໄຟແຮງສູງເດີ. ມັນກໍບໍ່ງາມພີ່ນ້ອງເອີຍ ມັນເດ້ ເປັນແນວໃດ? ຊິໄດ້ຫຼົກຢູ່ບໍ່ ເດືອນ 11 12 ນີ້? ບັນຍາກາດຮອບໆຖຽງເດີ. ພາມາເບິ່ງທາງນີ້ເດີ. ໄກ່ກໍຂຶ້ນຫຼົກແຫຼະ. ນີ້ ຍາມແລງຄ້ອຍຄ່ຳ ມີແຕ່ພູ. ເດ້ ພາພີ່ນ້ອງມາເບິ່ງບັນຍາກາດເນາະ ຍາມແລງເດີ. ນີ້ ຍາມເຊົ້າມັນຊິມີໝອກເນາະພີ່ນ້ອງ ຍາມເຊົ້າຂອງເຮົາຢູ່ພູເດ້ນີ້ເດ້ ພູເດີນີ້ເດີ ກັງຫັນລົມແຂວງເຊກອງເນາະ. ກ້ອງຂ້າພະເຈົ້າບາງທີຊິບໍ່ເຖິງເນາະເດ້. ກັງຫັນລົມເດີນີ້. ແຂວງເຊກອງເນາະ ແນມດ້ວຍຕາເປົ່າຊິເຫັນແຈ້ງຢູ່ ຢູ່ໄກພີ່ນ້ອງເດ້ ຊິບໍ່ເຫັນເນາະ. ຢູ່ໄກພຸ້ນ ຢູ່ພຸ້ນ ກັງຫັນລົມ ແຂວງເຊກອງ ພະລັງງານລົມເດ້. ສຸກສະບາຍດີເດີທຸກໆຄົນເອີຍ ບັນຍາກາດຍາມແລງ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ ເພື່ອເປັນກຳລັງໃຈໃນການຖ່າຍຄລິບ. ຂໍຂອບໃຈ.